ສະບາຍດີເນາະ ມາເບິ່ງນ້ອງຜູ້ນີ້ ເພິ່ນຕຳເສັ້ນນີ້ງາມເດ້ພີ່ນ້ອງ. ໂຕນ້ອຍໆ ແຕ່ວ່າເປັນເດ້ ເພິ່ນຕຳນີ້ ເພິ່ນເຮັດນີ້. ໃນເຂດບ້ານນີ້ເພິ່ນກະນ້ອຍໆ ພີ່ນ້ອງ ຕຳເສັ້ນເປັນເດ້. ເຮືອນຂອງນ້ອງຜູ້ນີ້ເນາະ ເພິ່ນກຳລັງຕຳເສັ້ນຢູ່ເນາະ. ນີ້ ໝູໃນເຂດຊົນນະບົດກະ ເພິ່ນກະປ່ອຍເລີຍເນາະ ບໍ່ໄດ້ຂັງ ປ່ອຍແບບທຳມະຊາດເລີຍພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ເຊິ່ງມື້ນີ້ເຮົາກະມາເລາະວິຖີຊີວິດຊົນນະບົດຄືເກົ່າພີ່ນ້ອງ. ໝູ່ບ້ານນີ້ກະເປັນໝູ່ບ້ານທີ່ໄກຈາກຕົວເມືອງເນາະ ເປັນໃນເຂດຊົນນະບົດ. ໄປຮັບຊົມກັນເລີຍພີ່ນ້ອງ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີ ຊ່ອງຂອງບ່າວຫຼວດເຜົ່າເມືອງກອງ. ໄປຮັບຊົມກັນເລີຍພີ່ນ້ອງ. ຕອນນີ້ກະບັນຍາກາດຍາມເຊົ້າເລີຍພີ່ນ້ອງ ເວລາປະມານ 9 ໂມງນີ້ແຫຼະ. ບັນຍາກາດກະປະມານນີ້ແຫຼະພີ່ນ້ອງເອີຍ. ສະບາຍດີເນາະ ມາເບິ່ງນ້ອງຜູ້ນີ້ ເພິ່ນຕຳເສັ້ນນີ້ງາມເດ້ພີ່ນ້ອງ. ໂຕນ້ອຍໆ ແຕ່ວ່າເປັນເດ້ ເພິ່ນຕຳນີ້ ເພິ່ນເຮັດນີ້. ເປັນເດ້ພີ່ນ້ອງເອີຍ ເພິ່ນຕຳເດ້ ເພິ່ນເຮັດນີ້. ຊື່ແນວໃດນ້ອງ? ນະ ເມືອນ ໂລຍ ໂລຍ ນ້ອງໂລຍ ເກັ່ງນີ້ພີ່ນ້ອງເອີຍ ເພິ່ນຕຳເສັ້ນນີ້ ເສັ້ນນະເນາະນີ້ ເສັ້ນມຸກ ເສັ້ນມຸກ ເສັ້ນມຸກເນາະ ເສັ້ນມຸກພາສາບ້ານເຮົາເອີ້ນ ພາສາລາວກະຄືຊິຄືກັນແຫຼະພີ່ນ້ອງເອີຍ. ນ້ອງສາວໂປຍ ໂຕນ້ອຍໆ ແຕ່ວ່າເຮັດເປັນເດ້ພີ່ນ້ອງເອີຍ. ໂອ້ ເຮືອນຫຼັງນີ້ກະຫຼາຍຄົນຢູ່ໄດ໋ພີ່ນ້ອງ ຕຳເສັ້ນເດ້. ໂຕຍັງນ້ອຍໆ ພີ່ນ້ອງ ໃນເຂດຊົນນະບົດແຫ່ງນີ້ ເຂົາເຈົ້າກໍຕຳເສັ້ນເປັນຢູ່ເນາະ. ກໍເລິກແມ່ນຕາເຮົາ ງາມເດ້ ເສັ້ນເພິ່ນເດ້. ຢູ່ນີ້ໃຜຕຳ ໃຜເຮັດຢູ່ນີ້? ຢູ່ໃສເຮືອນຜູ້ສາວ? ເລະດົງກະໝໍເປັນຫຍັງລະ? ເດ້ ຜູ້ສາວແລ້ວນະ ກະໝໍໄດ້ກິ. ໝູໃນເຂດຊົນນະບົດກະ ເພິ່ນກະປ່ອຍເລີຍເນາະ ບໍ່ໄດ້ຂັງ ປ່ອຍແບບທຳມະຊາດເລີຍພີ່ນ້ອງເອີຍ. ມັນໃຊ້ຊີວິດແບບວ່າອິດສະຫຼະເລີຍໄດ໋. ມັນຊິອອກຫາກິນຍາມໃດມັນກໍໄປເລີຍ ບໍ່ໄດ້ກ່ຽວກັບຄົນ. ຢູ່ນີ້ກະມີຄອກງົວເດ້ພີ່ນ້ອງ ຄອກງົວກະມີຫຼາຍໂຕຢູ່ ຢູ່ນັ້ນກະມີຄອກງົວຫຼາຍອີ່ຫຼີພີ່ນ້ອງເອີຍ. ເພິ່ນກຳລັງຊິປ່ອຍເນາະ ໄປລ້ຽງ. ຕອນນີ້ກະຮອດເວລາເພິ່ນກະຊິໄປລ້ຽງງົວແລ້ວເນາະ ຮອດເວລາປ່ອຍແລ້ວພີ່ນ້ອງເອີຍ. ໃນເຂດບ້ານນີ້ເພິ່ນກະນ້ອຍໆ ພີ່ນ້ອງ ຕຳເສັ້ນເປັນເລີຍ. ເປັນເດ້ພີ່ນ້ອງເອີຍ ເພິ່ນຕຳເສັ້ນ. ບ່ອນນີ້ໜ້າຈະເປັນເພິ່ນເຮັດບ່ອນໄກ່ໄຂ່ເນາະ ເວລາມັນໄຂ່ກະມັນໄຂ່ຢູ່ນີ້. ບ່ອນນີ້ກະເປັນບ່ອນເພິ່ນນະປູກຜັກ ຜັກບົ່ວເນາະ. ລົງໄມ້ນີ້ ໂອ້ ເຮືອນຂອງເພິ່ນພີ່ນ້ອງເອີຍ ເຮືອນຂອງນ້ອງຜູ້ນີ້ເນາະ. Cái nào đi ăn đông? Bơ. Tí. ເຮົາມາຂຶ້ນໄປເບິ່ງເພິ່ນຕຳສິ້ນນີ້ພີ່ນ້ອງເອີຍ ເພິ່ນຕຳຢູ່ເຮືອນເລີຍເດ້. ໂອ້ ນ້ອງສາວຂອງເພິ່ນ ລູກ ບໍ່ແມ່ນ ນ້ອງເພິ່ນກຳລັງນອນຢູ່ເນາະ. ເພິ່ນຕຳສິ້ນ ປີປົວຍາມແລະເປາະ. ໂອ້ ພໍ່ຂອງເພິ່ນໃຫ້ໄປເຮັດງານ ສ່ວນແມ່ຂອງເພິ່ນກະໄປອອກສວນ ອອກອັນນັ້ນເດ້ ອອກໄຮ່ພີ່ນ້ອງເອີຍ. ເພິ່ນກຳລັງຕຳສິ້ນຢູ່ເນາະ. ນີ້ຈະເປັນນ້ອງສາວ ຫຼື ນ້ອງຊາຍຂອງເພິ່ນເນາະ ຍັງນ້ອຍໆ. ເງິນຂອງເພິ່ນກະປະມານນີ້ແຫຼະພີ່ນ້ອງເອີຍ. ສະບາຍດີອາຍະ ໄປໃສນີ້? ໂອ້ ໄປຊັກເສື້ອຜ້າເນາະ. ເພິ່ນກຳລັງພາໄປ ລູກໆຫຼານໆຂອງເພິ່ນໄປຊັກຜ້າເດ້ພີ່ນ້ອງເອີຍ. ຊັກເສື້ອຜ້າ ແລ້ວກະມີຫຼາຍສິ່ງຫຼາຍຢ່າງທີ່ເພິ່ນໄປຊັກເນາະ. ເຮືອນຫຼັງນີ້ຄືຊິບໍ່ມີໃຜຢູ່ ແຕ່ວ່າແລ້ວນັ່ງລົງນີ້. ເຮືອນຫຼັງນີ້ກະບໍ່ມີໃຜຢູ່ເນາະ ເປັນເຮືອນຮ້າງ ບໍ່ມີໃຜຢູ່ ເພິ່ນປະແລ້ວເນາະ. ເຮືອນກະຍັງງາມຢູ່ ແຕ່ວ່າເພິ່ນປະ. ເດັກນ້ອຍເຕັມເລີຍພີ່ນ້ອງ ເພິ່ນຕາມເຮົາມາ. ເພິ່ນກຳລັງຊິໄປລ້ຽງງົວເລີຍພີ່ນ້ອງເອີຍ. ສະບາຍດີຕອນເຊົ້າ ບໍ່ແມ່ນຕອນແລງ. ໃນເຂດຊົນນະບົດນີ້ກະ ແຫ່ງນີ້ກະປະມານນີ້ແຫຼະພີ່ນ້ອງ ເພາະວ່າມັນຈະງຽບໆເນາະ ເພາະວ່າ ຄົນສ່ວນຫຼາຍເຂົາເຈົ້າກະໄປອອກໄຮ່ອອກສວນ ກະມີແຕ່ເດັກນ້ອຍຢູ່ເຮືອນພີ່ນ້ອງເອີຍ. ເຮືອນຫຼັງນີ້ເພິ່ນຄືກະຊິທຸກຍາກແຮງເນາະ ເບິ່ງຊົງເຮືອນກະ. ເຮືອນກະທຳມະດາເດ້ພີ່ນ້ອງເອີຍ. ເຮືອນຂອງເພິ່ນກະປະມານນີ້ ບໍ່ຮູ້ວ່າເຈົ້າຂອງເພິ່ນໄປຢູ່ໃສເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ເພິ່ນປູກຜັກບົວນີ້ ເພິ່ນໃສ່ໃນກະຕຸກ ຕຸກນ້ຳອັດລົມນີ້ແຫຼະ ຕຸກເປັບຊີ. ອັນນີ້ຄືຊິແມ່ນເຮືອນຄົວບ່ອນເພິ່ນເຮັດກິນເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຂໍຂອບຂອບໃຈທີ່ເຂົ້າມາຮັບຊົມ ແລະກະຕິດຕາມຊ່ອງຂອງບ່າວຫຼວງເຜົ່າເມືອງກອງ. ເຈີກັນຄລິບໜ້າພີ່ນ້ອງເອີຍ.